ນ້ຳມັນກໍຮົ່ວພີ່ນ້ອງເອີຍ ໄຖມາພໍໆ ນ້ຳມັນຮົ່ວ. ນີ້ພີ່ນ້ອງ ນີ້ ມັນຮົ່ວຢູ່ຫວ່າງນີ້ ແຕ່ບໍ່ຮູ້ວ່າມັນຊຶມມາຈາກໃສ. ເຂົາເອີ້ນວ່າງູຕາແຫ່. ກາບສະບາຍດີ ທັກທາຍສະບາຍດີໃນຕອນສາຍໆ ພີ່ນ້ອງເອີຍ. ຕອນນີ້ເປັນເວລາ 1 ໂມງ ຄືນາດີອອກມາໄຖນາ ບ້ານສວນຄວາຍ. ບັນຍາກາດມື້ນີ້ກະ ໂອ້ ແດດພີ່ນ້ອງ ແດດຄັກແດດແນ່ ແດດແຈ້ງຈັງປາງ. ມື້ເຊົ້ານີ້ຄືນາດີກໍອອກມາໄຖລະ ໄດ້ໄຮ່ໜຶ່ງ ແຕ່ວ່າລືມເອົານ້ຳມັນມາ ນ້ຳມັນເບິດ ກໍເລີຍຫຼົບເມືອເອົານ້ຳມັນອີກ. ກິນເຂົ້າແລ້ວກໍອອກມາເລີຍ. ລົດກໍບໍ່ຄ່ອຍດີປານໃດພີ່ນ້ອງເອີຍ ຊ່ວງນີ້ ສາມມື້ດີ ສີ່ມື້ເພ ຄອຍແປງ ຄອຍສ້ອມຕະຫຼອດ. ຢ່າງໜ້ອຍກໍພໍໃຫ້ແລ້ວນາກ່ອນກໍຍັງດີ ກ່ອນຊິເປກໍໄດ້. ບໍ່ໄຫວ ຮ້ອນພີ່ນ້ອງເອີຍ ແດດສອງສາມມື້ລະ ນ້ຳຢູ່ໄຮ່ນາກໍແຫ້ງເບິດ ເຂົ້າກໍຈົນຊິຫ່ຽວ. ເບິ່ງສະພາບນາທີ່ຫວ່ານ ບໍ່ມີນ້ຳເລີຍ. ຝົນຕົກມື້ດຽວຫັ້ນແຫຼະ ມື້ຕັ້ງແຕ່ສີ່ຫ້າມື້ ມື້ເຂີຍນາດີອອກມາປ່ານຄະນາຫັ້ນແຫຼະພີ່ນ້ອງເອີຍ ສອງສາມມື້ຫຼັງຫັ້ນແຫຼະ. ສະພາບແປນເອີເຕີດ ບໍ່ມີນ້ຳເລີຍ ເຂົ້າກໍຈົນຊິຕາຍ. ພົ້ນລະແດດ ພົ້ນລະຝົນ ບໍ່ມີເລີຍຝົນກໍໄດ້. ປູ ເບິ່ງຟ້າເດ້ ຊິວວຶ່ນໆ ບໍ່ມີແວວວ່າຝົນຊິຕົກເລີຍ. ອູ້ ຄືຊິບໍ່ໄດ້ກິນເຂົ້າດອກປີຊິມານີ້ຮະ. ດຽວເອົານ້ຳມັນໄປໃສ່ລົດກ່ອນພີ່ນ້ອງເອີຍ. ຮຽບຮ້ອຍ ດຽວຕ້ອງໄດ້ໃສ່ ເອົານ້ຳມາໃສ່ໝໍ້ນ້ຳກ່ອນ ເພາະວ່າໝໍ້ນ້ຳນີ້ກໍຊອດພີ່ນ້ອງ ໃສ່ ໄຖໄດ້ໄຮ່ໜຶ່ງກໍຕ້ອງໄດ້ເຕີມ ເຕີມຕະຫຼອດ ເພາະວ່ານ້ຳມັນ ໝໍ້ນ້ຳມັນຊອດ ຮົ່ວຕະຫຼອດເລີຍ. ຖ້າບໍ່ເຕີມໝໍ້ນ້ຳຈັກມັນກໍຊິຮ້ອນ. ນ້ຳມັນກໍຮົ່ວພີ່ນ້ອງເອີຍ. ໄຖມາພໍໆ ນ້ຳມັນຮົ່ວ ແຕ່ບໍ່ຮູ້ວ່າຊຶມມາຈາກໃສ ຢາດປັບໆຢູ່. ສາຍນີ້ກໍຫຼວມ ເອົາທໍ່ຮັດເອົາ ບໍ່ແມ່ນ ເອົາເຫຼັກລວດຮັດ ຮັດກໍບໍ່ຢູ່. ມີແຕ່ແນວ ເຫັນວ່າລົດເກົ່າ ແລ້ວກໍມີແຕ່ແນວເກົ່າໆ ມີແຕ່ແນວເປ້ໆ ແນວເພໆ. ແລ້ວນາກ່ອນກະບໍ່ເນາະ. ເບິ່ງສະພາບພີ່ນ້ອງເອີຍ ກະວ່າຊິແລ້ວນາຢູ່ບໍ່ລົດນີ້. ໂອ້ ນ້ຳມັນເຮ່ຍ ປຽກເບິດແລ້ວ. ເພື່ອແລ້ວໄຮ່ໜຶ່ງກໍເບິດແລ້ວຖັງໜຶ່ງ. ສະເພາະມັນຢາດນັ້ນກໍປານລະແພດໝໍໃສ່ສະໂລມໃຫ້ຄົນໄຂ້ລະ ແປັບໆຢູ່. ມັນຮົ່ວຢູ່ຫວ່າງນີ້ ແຕ່ບໍ່ຮູ້ວ່າມັນຊຶມມາຈາກໃສ. ກໍບໍ່ແມ່ນແຕ່ບ່ອນນີ້ອີກ ໝ່ອງນີ້ອີກ ບ່ອນນີ້ ນີ້ ບ່ອນນີ້ກໍຮົ່ວນີ້. ບໍ່ແມ່ນຮົ່ວ ແຕ່ບໍ່ຮູ້ມັນຊຶມບໍ່ ມັນຊຶມມັນຫຼາຍບ່ອນ. ຖັງມັນແຕກບໍ່ ຫຼືວ່າຈັ່ງໃດ? ຖ້າມັນອອກຕາມທໍ່ຕາມຫຍັງນີ້ ຍັງວ່າເອົາແນວຮັດ ເອົາແນວຄຽນ ແຕ່ນີ້ບໍ່ຮູ້ມັນອອກຈາກບ່ອນໃດເລີຍ. ປັບໆ ຢ່າໃຫ້ນ້ອຍໆ ຊິແລ້ວໄຮ່ນີ້ບໍ່ນໍ? ໄຮ່ດຽວກໍບໍ່ແລ້ວຊ້ຳພີ່ນ້ອງເອີຍ ນ້ຳມັນຈົນຊິເບິດລະ. ໃສ່ມື້ກີ້ນີ້ຢາກເບິດລະ ເພາະວ່າມັນຢາດປັບໆນີ້ແຫຼະ ມັນເບິດນຳຕົວມັນຢາດນີ້ກໍພໍເບິດລະ. ໄຖຫາບໍ່ພໍເທົ່າໃດ. ໂອ້ ເຮັດຈັ່ງໃດດີເນາະ? ເບິ່ງລອງເປີດນ້ຳມັນເບິ່ງກ່ອນ ກີ້ນີ້ປິດ ມັນເຜືອດຖັງບໍ່? ແຕ່ວ່າທາງເທິງພີ້ກໍປຽກເດ້ ທັງໆທີ່ຕອນທີ່ໃສ່ນ້ຳມັນນະ ບໍ່ໄດ້ເຮ່ຍຈັກໜ້ອຍ ແຕ່ວ່າປຽກເບິດເທິງຖັງກໍໄດ້. ໂອ້ ລົດສະພາບພີ່ນ້ອງເອີຍ ເຮັດຈັ່ງໃດດີວະ? ສາທຸ ຂໍໃຫ້ແລ້ວໄຮ່ແລ້ວນາກ່ອນເຖາະ ຈັ່ງຊິເປັນແນວໃດກໍໄດ້. ເບິ່ງ ລອງໄຖຕໍ່ເບິ່ງກ່ອນ ມັນໄຄໆແດ່ ຢ່າງໜ້ອຍກໍໃຫ້ມັນໄດ້ໄຮ່ນີ້ ໄຮ່ໜຶ່ງສອງໄຮ່ ແລ້ວກໍຊິເມືອດອກ ເມືອແປງລົດກ່ອນ ຈັ່ງຊິອອກມາໃໝ່ອີກ. ຕອນນີ້ກໍໄຖມາໄດ້ ກໍຢາກແລ້ວແລ້ວພີ່ນ້ອງເອີຍ ແຕ່ວ່າລົດບໍ່ເປັນກ່ອນ ນ້ຳມັນມັນຮົ່ວ ນ້ຳມັນມັນຊຶມຫັ້ນແຫຼະ. ໂອ້ ສະພາບລົດ ລຸງຕ້ອມຊື້ 20 ປາຍລ້ານ ຄິດວ່າພໍຊື້ບໍ່ພີ່ນ້ອງ? ເປັນເງິນໄທກໍຕົກຢູ່ປະມານ 20,000 20,000 ກວ່າ 20,000 30,000 40,000 ນະ ຕີເປັນ 40,000 ເລີຍ 4 6 24 ລາວຊື້ 26 ລ້ານ 40,000 ປາຍ. ເບິ່ງລົດສະພາບ 40,000 ປາຍນີ້ ບໍ່ຄືເລີຍ. ວັນນີ້ອອກມາໄຖຄົນດຽວພີ່ນ້ອງ ແບບລຽວໆເລີຍ ບໍ່ມີຕົວຊ່ວຍຈັກຄົນມື້ນີ້. ລຸງຕ້ອມກໍຍັງບໍ່ທັນມາຈາກສຸລິນເນາະ ສ່ວນລຸງກະ ພີ່ຊາຍຂອງເມຍກະຍັງຢູ່ແຕ່ທ່າແຂກ ບໍ່ມາເລີຍ ຜູ້ໃດກໍງຽບກິບ ບໍ່ມີໃຜມາໃກ້ເລີຍ. ເຂີຍນາດີໄຖຄົນດຽວມື້ນີ້ ມື້ອື່ນກໍໜ້າຈະໄຖຄົນດຽວຄືເກົ່າຫັ້ນແຫຼະ ເພາະບໍ່ມີໃຜມາແລ້ວ. ດຽວໄປໄຖນາກ່ອນພີ່ນ້ອງເອີຍ ເວົ້າຫຼາຍ. ຂໍອະນຸຍາດພີ່ນ້ອງ ວັນນີ້ນັ່ງພັກຜ່ອນກ່ອນ ເສື້ອຈົນປຽກເຫື່ອ ແດດແຮງມື້ນີ້ ຫາກໍມາບົດຕອນຄ່ຳໆນີ້ ບົດມື້ກີ້ນີ້ ໄຖນາຄົນດຽວພີ່ນ້ອງເອີຍ ບໍ່ມີຜູ້ຊ່ວຍ ບໍ່ມີຜູ້ປ່ຽນ. ໄດ້ນາ ເຊົ້ານີ້ໄດ້ໄຮ່ໜຶ່ງ ຕອນແລງນີ້ໄດ້ສອງ ຜູ້ດີເປັນສາມ ວ່າຊິໄຖອີກໄຮ່ໜຶ່ງໃຫ້ໄດ້ເປັນສີ່ ຢ້ານແຕ່ບໍ່ທັນ ເພາະວ່າມັນຢາກຄ່ຳແລ້ວຕອນນີ້ກໍ ແຖມນ້ຳມັນກໍຢາກເບິດແລ້ວ. ບໍ່ໄດ້ໝົດນຳໄຖນາພີ່ນ້ອງເອີຍ ໝົດນຳມັນຢາດ ມັນເຫ້ຍ ມັນຊຶມ ຢາດປັບໆ ເທື່ອເລັກເທື່ອນ້ອຍ ປານສາຍສະໂລມ. ເຫື່ອນີ້ບໍ່ໃຫ້ເວົ້າເລີຍ ໂອ້ ປຽກເບິດເສື້ອ. ແມ່ນ້ອງອາລິສາກະໄປ ຊ່ວງນີ້ກະມີແຕ່ໄປຫາເລາະຮັບຈ້າງດຳນາພີ່ນ້ອງເອີຍ ພໍໄດ້ເງິນມາຈຸນເຈືອຄອບຄົວພີ່ນ້ອງເອີຍ. ຊ່ວງນີ້ຊື້ໝາກເຜັດ ຊື້ເກືອໝົດລະ ແປ້ງນົວ ແກ້ໄຂໄປກ່ອນ. ຊ່ວງນີ້ກໍບໍ່ມີລາຍໄດ້ຄືນາດີກໍໄດ້ ລາຍຮັບບໍ່ມີເລີຍ. ອາໄສເງິນຢູທູບກໍຄືວ່າລະພີ່ນ້ອງ ເຮົາເຮັດບໍ່ເຖິງມັນ ຖ້າເຮັດເຖິງກໍໄດ້ແທ້ດອກ ກໍຄືເພິ່ນເວົ້າຢູ່ດອກ ຍອມຮັບຢູ່. ບາງຄົນເຂົາເຈົ້າເຮັດເຖິງກໍໄດ້ເຮືອນໄດ້ຊານອີ່ຫຼີ ເຮົາເຮັດບໍ່ເຖິງ ຍັງປູໆປາໆຢູ່ ລົງສອງສາມມື້ຄລິບໜຶ່ງ ມັນບໍ່ໄດ້. ຢ່າງໜ້ອຍມັນຕ້ອງມື້ໜຶ່ງຄລິບ ມື້ລະຄລິບຢ່າງຕ່ຳ ຫຼືມື້ໜຶ່ງສອງຄລິບ ຈັ່ງຊິເຫັນລາຍໄດ້ເດືອນລະ. ຖ້າວ່າເຮົາລົງຊ້ຳແບບສອງສາມວັນລົງເທື່ອໜຶ່ງນີ້ ລະດັບ 2 ເດືອນຫາ 3 ເດືອນໄດ້ເທື່ອໜຶ່ງ ສຳລັບເຂີນນາດີ ແຕ່ຄົນອື່ນບໍ່ຮູ້. ສະເລ່ຍແລ້ວເດືອນໜຶ່ງເຂີນນາດີສ້າງຍອດຫຼຽນໄດ້ຢູ່ປະມານ 30 ຫາ 40 ຫຼຽນ ສູງສຸດພີ່ນ້ອງເອີຍ. ເພາະວ່າລົງຄລິບກໍຄືພີ່ນ້ອງຮູ້ຫັ້ນແຫຼະ ບໍ່ໄດ້ລົງທຸກມື້ຄືເພິ່ນ. ຖ້າວ່າລົງຕະຫຼອດກໍໜ້າຈະກວ່ານີ້ຢູ່ກໍບໍ່ຈັກ. ສະຫຼຸບກໍຄືເຮົາຍັງເຮັດບໍ່ເຖິງມັນ ກໍພໍໄດ້ອາໄສຢູ່ດອກ ພໍໄດ້ຊື້ເກືອແປ້ງນົວຢູ່ ກໍບໍ່ໄດ້ປະໝາດເດ້ ກໍພໍໄດ້ຢູ່ພີ່ນ້ອງເອີຍ. ແຕ່ພຽງແຕ່ເຮົາມັນບໍ່ໄດ້ຕໍ່ເນື່ອງ ບໍ່ໄດ້ທຸກເດືອນຄືເຂົາເຈົ້າ ຄືເພິ່ນ ຄືຫຼາຍໆຄົນທີ່ເຂົາເຈົ້າເຮັດເນາະ ເພາະວ່າເຮົາເຮັດບໍ່ເຖິງ. ຖືວ່າປີນີ້ເປັນປີທີ່ແບບບໍ່ໂອເຄເລີຍ ທັງຟ້າຝົນ ແລ້ວກໍທັງລົດ ລົດບໍ່ເປັນແລ້ວຍັງບໍ່ພໍ ຝົນຟ້າກໍບໍ່ອຳນວຍຄວາມສະດວກເລີຍ. ຕາເວັນກໍໃກ້ຊິລັບຜາ ຄືຊິບໍ່ໄດ້ໄຖແລ້ວ ເອົາໄວ້ເປັນມື້ໃໝ່ກ່ອນ. ມື້ນີ້ແມ່ນພໍສ່ຳນີ້ກ່ອນ. ອັນນີ້ຈະເປັນນາຫວ່ານ ນ້ຳບໍ່ມີເລີຍ ບໍ່ມີນ້ຳຫຼໍ່ລ້ຽງເລີຍ ດິນແຫ້ງກະແດງເຄິ່ງໆ. ໄປ ຊິໄດ້ຂັບລົດອອກເມືອກ່ອນພີ່ນ້ອງເອີຍ. ລົດກໍບໍ່ໄດ້ເອົາເມືອພຸ້ນດອກ ຂັບເມືອໄວ້ເຮືອນພໍ່ເຖົ້າຢູ່ບ້ານກົນຄວາຍນີ້ແຫຼະ ແລ້ວກໍຍ່າງເມືອທາງທົ່ງນາລັດເລີຍ ຕື່ນມາຈັ່ງມາໄຖອີກ. ສຳລັບມື້ນີ້ແມ່ນໂຈະໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຄືຊິໄດ້ຈົບໄວ້ສ່ຳນີ້ກ່ອນເນາະມື້ນີ້. ບັນຍາກາດຍາມແລງໃກ້ຊິຄ່ຳພີ່ນ້ອງເອີຍ. ເມກບໍ່ມີເລີຍ ມີເປັນບາງບ່ອນເລັກໆນ້ອຍໆ ແຕ່ບໍ່ແມ່ນມືດຝົນ. ໂອ້ ເມືອງຟ້າກໍຊິວຸ່ນໆຢູ່. ຝົນຄືຊິບໍ່ໄດ້ຕົກລະຊ່ວງນີ້ພີ່ນ້ອງເອີຍ. ບໍ່ຮູ້ວ່າຝົນຊິມາມື້ໃດ. ນີ້ ເບິ່ງດິນໄຖມື້ເຊົ້ານີ້ ຕອນແລງມາຂາວລະ ແຫ້ງເບິດລະ ດິນຜົງກຸ້ນໆ. ຈັກຊິໄດ້ດຳມື້ໃດລະພີ່ນ້ອງເອີຍ ນາທົ່ງນີ້ ແລ້ວກໍບໍ່ຮູ້ວ່າມື້ໃດຊິແລ້ວອີກ. ດຽວເຂີນນາດີຈະຂັບລົດອອກເມືອກ່ອນບາດນີ້. ຕອນນີ້ກໍກຳລັງຍ່າງເມືອພີ່ນ້ອງເອີຍ. ເຂີນນາດີເອົາລົດໄຖມາໄວ້ລະ ໄວ້ຢູ່ເຮືອນພໍ່ເຖົ້າ ຢູ່ບ້ານກົນຄວາຍ. ມືດຝົນມາແລ້ວທາງນັ້ນ ຝົນມາແລ້ວພີ່ນ້ອງ. ພຸ້ນ ເລຍຝາພຸ້ນ. ແຕ່ວ່າມັນຕົກບໍ່ແຮງດອກ ຕົກແປັບດຽວກໍເຊົາ ຝົນກໍໄດ້. ມາທາງນີ້ບໍ່ມີ ບໍ່ມີຝົນເລີຍ. ມັນຕົກເລາະເລຍຝາພຸ້ນ ເລາະເລຍພູເຂົາພຸ້ນ. ອັນນີ້ກໍຈະເປັນທົ່ງນາບ້ານໂກນຄວາຍພີ່ນ້ອງເອີຍ ກໍບໍ່ໄດ້ມີນ້ຳ ເຂົາເຈົ້າກໍໄດ້ ທາງແຫ້ງກະແດງເຄິ່ງໆ ງົວກໍຍັງເລາະໄປເລາະມາ ຍັງເຂົ້າມາກິນຫຍ້າກິນຫຍັງໄດ້ຢູ່ ເພິ່ນຍັງບໍ່ທັນລະປິດ. ທາງໃນກໍຈະເປັນບ້ານໂກນຄວາຍເນາະ. ຕອນນີ້ກໍເປັນເວລາ 5 ໂມງພີ່ນ້ອງເອີຍ ແຕ່ລະຄົນກໍເພິ່ນກໍໜ້າຈະເລີກຈາກວຽກຈາກງານແລ້ວ ເລີກຈາກການດຳໄຮ່ດຳນາ ໄຖນາຄາດນາແລ້ວ. ເຂີນນາດີກໍກຳລັງຍ່າງລັດທົ່ງເມືອເລີຍ ພຸ້ນແຫຼະ ບ້ານນາດີຮະ ເພາະວ່າບໍ່ຢາກຂີ່ລົດຈັກມາ ປະຢັດນ້ຳມັນ ບໍ່ມີນ້ຳມັນຊ່ວງນີ້ ເງິນກໍບໍ່ມີນຳ ກໍເລີຍຕ້ອງໄດ້ຍ່າງເອົາ. ເຈີງູຕົວໜຶ່ງ ງູຕາແຫ່ພີ່ນ້ອງ ຢູ່ລາວເອີ້ນວ່າງູຕາແຫ່ ມັນຫາກິນປາ. ບາງບ່ອນກໍຍັງມີນ້ຳຢູ່ກະເຈົ້າພີ່ນ້ອງເອີຍ ຍັງພໍໄດ້ຄາດຖູໄຖໄປຢູ່ ຍັງພໍໄດ້ດຳຢູ່ ກໍຖືວ່າດີ. ບາງບ່ອນກໍບໍ່ມີນ້ຳເລີຍ ຖ້ານາໂນນໜ້ອຍໜຶ່ງກໍຈະບໍ່ມີນ້ຳ. ອັນນີ້ນາເພິ່ນຫຼຸບແດ່ ກໍເລີຍມີນ້ຳແດ່ ພໍໃຫ້ໄດ້ດຳ. ຕອນນີ້ຝົນກໍກຳລັງມາພີ່ນ້ອງ ແຍະໆມາ ແຕ່ບໍ່ເຖິງຂັ້ນກັບແຮງດອກ. ສອນນ້ຳນາຂະເຈົ້າຫຼາຍໆ. ນອນພີ້ບໍ່? ໂອ້ ສະເພາະເປັດໄກ່ຫຼາຍແທ້ເນາະ ເອົາເປັດມາລ້ຽງຢູ່ພີ້ຄັກແລ້ວ. ໂອ້ ນ້ຳສ້າງ ສາຍປິງເລີຍ. ໂອ້ ພື້ນທີ່ນີ້ມັນເກີດປະໂຫຍດແລ້ວນີ້ພີ່ນ້ອງເອີຍ ຂອງເພິ່ນ. ພື້ນທີ່ໂນນເພິ່ນກໍຈະປູກໝາກຖົ່ວ. ລົມມາແຮງແທ້ບາດນີ້. ຢ່າຟ້າວຕົກເດີ ຮອດເຮືອນກ່ອນເດີ ບໍ່ມີແນວອັນປົກປິດໂທລະສັບເລີຍເດ້ນີ້. ນ້ຳກໍບໍ່ຄ່ອຍມີປານໃດພີ່ນ້ອງເອີຍ ພໍດີເປັນຕົມນະ ເພິ່ນກໍເກືອກເອົາ ພໍດີເປເລເປເປັດ. ກໍຍັງດີທີ່ກວ່າບໍ່ໄດ້ດຳເນາະ. ສະອອນກາເພິ່ນພີ່ນ້ອງ ໂຄດງາມເລີຍ ກາງາມແຮງ. ໃກ້ຊິຮອດບ້ານນາດີແລ້ວພີ່ນ້ອງ ຄ່ອຍໄປຈະເຫັນເຮືອນປ້າຈ້ອຍເປັນຫຼັງແລກເດ້ ທະເລີຢູ່ ເຮືອນປ້າຈ້ອຍ ເຮືອນລຸງຕ້ອມ ໂອ້ ບັກໄກໆ. ເມືອເດີ ເມືອເດີ ຄ່ຳແລ້ວ. ຄ່ຳລະເມືອ ພໍແລ້ວແຫຼະ ເອົາໄວ້ດຳມື້ໃໝ່ແດ່. ໂອ້ ຝົນເລີ່ມມາແຮງແລ້ວພີ່ນ້ອງ ເຂີຍນາດີກໍຊິໄດ້ປິດກ້ອງກ່ອນ. ເອົາ ສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ເອົາໄວ້ຕິດຕາມໄດ້ໃນ EP ໜ້າ. ສຳລັບ EP ນີ້ຂໍລ່ຳລາພາຈາກພີ່ນ້ອງໄປສ່ຳນີ້ກ່ອນ. ຕອນນີ້ຝົນກໍກຳລັງມາແລ້ວ ດຽວໂທລະສັບຊິປຽກ ເພາະວ່າບໍ່ໄດ້ຖືຫຍັງມາປົກເລີຍ ບໍ່ມີຖົງຢາງເລີຍ ໃສ່ຖົງພາຍມາ ເພາະວ່າມັນແດດເນາະ ແຕ່ລະມື້ມັນແດດ ບາງທີມັນຊິຕົກ ຕົກກໍບໍ່ແຮງດອກ ພໍເປັນຍິບໆແຍບໆຫັ້ນແຫຼະ. ເອົາ ພີ່ນ້ອງ ບໍ່ເວົ້າຫຼາຍໃຫຍ່ຫ້າງ ສຸດທ້າຍນີ້ກໍຕ້ອງກາບຂອບພະຄຸນເນາະ FC ທຸກໆທ່ານພີ່ນ້ອງທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີເນາະ ຕັ້ງແຕ່ຕົ້ນຈົນຈົບພີ່ນ້ອງ ໃນການໄປໄຖນາຄົນດຽວໃນມື້ນີ້ ກໍຖືວ່າອີຫຼາກອີເຫຼືອພີ່ນ້ອງເອີຍ ແປງລົດໄປນຳ ໄຖໄປນຳ ໄດ້ນາສາມໄຮ່ ມື້ອື່ນມາໃໝ່ ໄຖຈົນກວ່າຝົນຊິຕົກມາພຸ້ນແຫຼະ. ຂໍຈົບຄລິບພີ່ນ້ອງ ບາຍບາຍ. ໃກ້ຊິຮອດບ້ານນາດີແລ້ວ ນີ້ພີ່ນ້ອງ ບ້ານນາດີເຮົາ.